ເຈົ້າເປັນໝູ່ນ້ອງໂມບໍ່? ໂດຍ. ຮະ? ໂດຍ. ຄືວ່າໝູ່ ເວົ້າໃຫ້ຂ້ອຍຟັງກັບ FC ເພິ່ນຟັງແດ່ວ່າມັນເກີດຫຍັງຂຶ້ນ. ໂດຍ. ກໍເວົ້າໄດ້ຊ່ຳເຈົ້າເວົ້າໄດ້ຫັ້ນແຫຼະເດີ. ໂດຍ. ເວົ້າໄດ້ຊ່ຳໃດກໍຊ່ຳນັ້ນເນາະ. ເລົ່າໃຫ້ຟັງແດ່ ຕົ້ນປາຍສາເຫດມັນເປັນແບບໃດ? ກ່ອນຊິປະກັນນີ້ກໍອ້າຍ ໂດຍ ໂດຍ. ປະຍ້ອນແກງຂຽດ. ແກງຂຽດ? ໂດຍ. ກາງຄືນຫານ້ອງຫາໄປກ້ານແມງຂະໜູນເນາະ. ໂດຍ ໂດຍ. ໄປກ້ານແມງຂະໜູນແລ້ວມາກາງເວັນ ແລ້ວກໍໄປຫາຂຽດອີກ. ບໍ່ແລ້ວໄປຂຸດ ພີ່ນ້ອງມາ ໂຕຈົນມຶນອັນນີ້ ໂຕ ໄປ ພີ່ນ້ອງມາທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ຍາມບັນຍາກາດຕອນຊິແລງໆ ໄດ້ບັດນີ້ເນາະ ເບິດສູ່ຄູ່ສູ່ຄົນ. ບ່າວລີກຳລັງມາແຕ່ມຸກດາຫານພີ່ນ້ອງເອີຍເນາະ ກໍເລີຍມາພີ້ເລີຍພີ່ນ້ອງເອີຍ ສັດຂຶ້ນມາບ້ານນ້ອງຕ້າເນາະ ນ້ອງຕ້າ ນ້ອງໂມເຮົານີ້ແຫຼະ. ມີທາງແມ່ໃຈດີເພິ່ນ ອັນນ່າ ຝາກເສື້ອຜ້າມາໃຫ້ທາງສາວຕ້າ ກໍຄືວ່າມີຊື່ນ້ອງໂມນຳພີ່ນ້ອງເອີຍເນາະ. ດຽວເບິ່ງກ່ອນ ເພິ່ນຝາກມາໃຫ້ ບ່າວລີກໍເລີຍມາແຕ່ມຸກດາຫານ ແລ້ວກໍເລີຍຂຶ້ນມາພີ້ເລີຍເນາະ. ຕັ້ງແຕ່ພຸ້ນມາກໍ 70-80 ຫຼັກພຸ້ນແຫຼະພີ່ນ້ອງເອີຍ ໄກພໍສົມຄວນເນາະ ລະດັບໜຶ່ງ. ເພາະວ່າມື້ອື່ນນີ້ບ່າວລີຢ້ານບໍ່ໄດ້ມາຫັ້ນນະ ເພາະວ່າບ່າວລີຊິລົງລາວໃຕ້ແລ້ວ ມື້ອື່ນຊິລົງນະຄອນ ບໍ່ແມ່ນນະຄອນຕິ ຊິວ່ານະຄອນປາກເຊກໍບໍ່ໄດ້ໄປທາງພຸ້ນ ໄປ ອັນນັ້ນແຫຼະພີ່ນ້ອງ ແຂວງເຊກອງ ເມືອງທ່າແຕງເຮົາຄືເກົ່າຫັ້ນແຫຼະ ໄປເອົາເຂົ້າຂອງໄປແຈກຈ່າຍພີ່ນ້ອງເຮົາເນາະ. ອັນນີ້ກໍເສື້ອຜ້າມັນຂາດແດ່ຈຳນວນໜຶ່ງພີ່ນ້ອງເອີຍ. ດຽວບ່າວລີຊິໄປປັບ ຊິໄປຫາຖົງອີ່ຫຍັງໃສ່ໃໝ່ເນາະ. ໂອ້ ມັນກໍຊິແມ່ນຕົວໃດຂອງນ້ອງຕ້າບາດນີ້. ດຽວມາພີ້ກ່ອນ ຊິຫາອັນເຄື່ອງໃຫ້ລາວກ່ອນ ດຽວຈັ່ງໄປນັ່ງຄຸຍກັນກັບເພິ່ນພີ່ນ້ອງເອີຍ. ກັບຄືໄດ້ຍິນວ່າຂ່າວ ຍິນຂ່າວບໍ່ຄ່ອຍດີປານໃດ ບໍ່ເປັນຈັ່ງໃດ. ໂອ້ຍ ເບິ່ງກ່ອນ ຖົງຕົວໃດເດ້ບາດນີ້ ມີຊື່ຢູ່ເດ້. ເສື້ອຄືແຕກເບິດນີ້ ຖົງມັນຢາກຄ່ອຍເລີຍເດ້. ຊິແມ່ນຖົງຕົວໃດເດ້ ຕົວມີຊື່ຢູ່. ນາງ ມີຊື່ຢູ່ ເພື່ອນ ສາວໂມ ເພື່ອນສາວໂມບໍ? ຄົນໃໝ່ ນ້ອງຕ້າ ນີ້ວ່າດີ ກໍແມ່ນລະ ຖາມລາວແລ້ວ ຄືວ່າເພື່ອນ ມາ ໄດ້ແລ້ວພີ່ນ້ອງເອີຍ. ໂອ້ ເພິ່ນຄືວ່າເພື່ອນສາວໂມ. ເຈົ້າເປັນໝູ່ນ້ອງໂມບໍ? ໂດຍ. ຮະ? ໂດຍ. ຄືວ່າໝູ່ ວ່າພີ່ນ້ອງກັນ ວ່າໝູ່. ມາ ມາ ສະບາຍດີເດີ ສາວຕ້າເດີ. ປູສາດບໍ່? ສະບາຍດີ ສະບາຍດີ. ເຈົ້າ ມາ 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 ປູດອອກມາ. ໂອເຄ ພີ່ນ້ອງເອີຍ. ໂອເຄ ໂອເຄ ລົງລູກ ລົງມາດູ ຫາກະຕື່ນນອນ. ຕິໂທ ໂອເຄ ເພື່ອນນ້ອງໂມຄົນໃໝ່ ສາວຕ້າ. ເປັນຈັ່ງໃດເຮີ້ຍ? ສະບາຍດີ. ບໍ່ໄດ້ເຫັນເພິ່ນແຕ່ເຫິງເລີຍ ພີ່ນ້ອງເອີຍເນາະ. ບ່າວຫຍັງເກາະ ລືມແຫຼະ. ບ່າວຕົ້ນກ້າເພິ່ນ. ມີແມ່ເພິ່ນຝາກເສື້ອຜ້າມາໃຫ້ແຕ່ເຫິງໆແລ້ວແຫຼະ ເພິ່ນວ່າ. ແຕ່ວ່ານີ້ເພິ່ນຫາກະເອົາມາສົ່ງໃຫ້ ຊິເປັນປີລະພີ່ນ້ອງ. ແມ່ນຊຸດນ້ອງຕົ້ນກ້າບໍ່? ແມ່ນແລ້ວບາງຊົງ. ໃຊ້ໄດ້ບໍ່ເຮີ້ຍ? ໄດ້. ລອງເບິ່ງດູ ລອງໃສ່ເບິ່ງດູ ພໍດີເລີຍເດ້. ພີ່ນ້ອງເອີຍ. ໃສ່ຍາມໜາວ. ເບິ່ງເດີ ເພິ່ນໃຫ້ເບິດນີ້ແຫຼະ ພີ່ນ້ອງ ໄປເລືອກເອົາພຸ້ນແຫຼະ ມີແຕ່ເສື້ອຜ້າ ເປັນເສື້ອເປັນຜ້າເນາະ ໃສ່ເລີຍລາວກໍໄດ້. ໄດ້ບໍ່? ພໍດີ. ໄດ້ບໍ່? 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 ຄານຕ້ອງໃສ່ກາງເກງແຂນຍາວເອົາ ມັນຈັ່ງ ດຶງຂຶ້ນ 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 ດຶງຂຶ້ນ. ເບິ່ງໜ້າ. ມັນຍັງຖືກຮູດັງນະ. ລົມສະໄໝ. ມາພີ້ລູກມາ ພໍ່ ມາເດ້ ມາຫາຜູ້ບ່າວເດ້ ເບິ່ງເດ້ຜູ້ບ່າວນີ້. ໂອ້ ເຊ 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 ນີ້ກໍໄດ້ ນັ່ງລົງ ນັ່ງລົງ ນັ່ງລົງ. ຖ້າເກີດວ່າຫາກໍມາແຕ່ເພິ່ນນອນມານຳລົດນີ້ກໍໄດ້. ນີ້ໆ ໄປແລ້ວ. ໂອ້ ໄປ ໄປຊັ້ນບໍ່ນະ? ໄປຊັ້ນແຫຼະ. ຕາຍ ໄປຫຍັງເຮີ້ຍ ຄ້ານກ້ອຍໆໄວ້ອັນນີ້. ໃສ່ກາງເກງຂາຍາວຢູ່ ເປັນຫຍັງດອກ ຫົວເຂົ່າ ຖ້າບໍ່ໃສ່ແຮງເຈັບແລ້ວນີ້. ເຫັນບໍ່ຜູ້ບ່າວ ເຫັນຜູ້ບ່າວບໍ່ລູກ? ກາງເກງ. ນ້ອງຢູລິກໍມາແຕ່ນ້ອຍໆຢູ່ ພີ່ນ້ອງເອີຍເນາະ ຈົນໃຫຍ່. ໃຜມາເຮືອນນ້ອງໂມ? ອ້າຍລະ. ອ້າຍຜູ້ຕອນນັ້ນແຫຼະເນາະ ລົດ ລົດ ຜູ້ເຄີຍມາຊື້ໝາກໂມຫັ້ນເດ້. ລົດຄັນ ເຄີຍມາຊື້ໝາກໂມມາຂາຍ. ໂດຍ ໂດຍ ໂດຍ. ກິນເຂົ້າແລ້ວບໍ່ເຮີ້ຍ? ເຂົ້າແລງແລ້ວບໍ່? ກິນແລ້ວ. ນີ້ ກິນກັບຫຍັງ ໄດ້ຫຍັງກິນມື້ນີ້? ທອດໄຂ່. ເປັນຫຍັງ ຈັກເດືອນແລ້ວ ໄດ້ຈັກ ຫາກະປີໜຶ່ງ. ເປະເລີຍບໍ່? ບໍ່ ວັນທີ 3. ວັນທີ 3 ນີ້ເພິ່ນຄົບປີ. ວັນທີ 3 ຄົບປີ ມື້ນີ້ວັນທີ 5 ປີກັບສອງມື້. 1 ປີກັບສອງມື້ພໍດີ. ມັນຂີ້ດື້. ທຳມະດາແຫຼະເດັກນ້ອຍແນວ ຊື້ໄດ້ອັນນັ້ນ ຊື້ມາໃຫ້ແລ້ວ ອັນໝົກໄກ່ກັບລາບໝູ. ດຽວຊິເອົາມາໃຫ້ກໍໄດ້. ຈະເປັນແນວໃດ ຄືວ່າວຸ່ນວາຍ? ໂດຍ. ສະຫຼຸບເພິ່ນເປັນແນວໃດກັນ ອັນກັບບ່າວໜຸ່ມເຮົາ? ແຍກກັນທາງກັນແລ້ວ. ກໍໄດ້ຍິນຂ່າວແວ່ວໆຢູ່ພີ່ນ້ອງ. ໂດຍ. ເລົ່າໃຫ້ຟັງແດ່. ໝາກະດົມບາດນີ້. ມັກຫຍອກໄດ້ໝາ. ເນາະ ໄດ້ຍິນຂ່າວຕັ້ງແຕ່ມື້ໃດກໍຈັກໃຜເລົ່າໃຫ້ຟັງ. ເອີ ໄປ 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 ໄປ. ໝາຫຍອກຄົນ. ໝາມັກຫຍອກນະ. ໂອ້ ຫຍອກໄດ້ໝາ. ຫົວເລາະ. ຈັກອັນນີ້ແລ້ວ ຈັກມື້ຈັກວັນແລ້ວແຍກທາງກັນ? ກໍປະມານທິດໜຶ່ງນີ້ແຫຼະ. ຫາກໍໃໝ່ໆໝາດໆນີ້ ອັນນີ້ເນາະ. ໂດຍ. ເອີຍ ແຊບເດ້ ຄັກແນ່ ປະກັນຄັກແນ່ບໍ່? ໂດຍ. ເວົ້າກັນເບິດຄັ້ງນີ້ເນາະ. ໂດຍ. ໂອເຄ ເວົ້າກັນແລ້ວ. ໂດຍ ເວົ້າກັນແລ້ວ ກິນງົວມື້ວານນີ້ເດ້. ເພິ່ນກິນງົວໃໝ່ນະນີ້ ບາງຊົງ ກິນຮີດມື້ວານນີ້ເດ້. ມີແຕ່ພີ່ນ້ອງອາດຈະພໍຮູ້ແນວນີ້ແຫຼະພີ່ນ້ອງ ສ່ວນໜຶ່ງເຫັນນຳບ່າວຕ້າເພິ່ນເລາະມາຖ່າຍ ແຕ່ບໍ່ລີກໍບໍ່ໄດ້ເບິ່ງດອກ. ເຫັນແຕ່ຜ່ານໆວ່າເພິ່ນເລີກລາກັນ ແຕ່ບໍ່ໄດ້ເຂົ້າໄປເບິ່ງເນື້ອໃນເພິ່ນວ່າເພິ່ນເປັນແນວໃດຈັ່ງໃດເນາະ. ມາຫຍອກຢູ່ນີ້. ເດີ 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 ຂໍໂທດເດີພີ່ນ້ອງເດີ ເບິ່ງ ຄືມັກຫຍອກແທ້ເຮີ້ຍ. ເປັນໄດ໋ດຽວນີ້ ບຶກ ນັ່ງຢູ່ລູກ ນັ່ງຢູ່. ໄປຕະຫຼອດ ໝ່ອງນີ້ກໍຢາກໄດ້ເກີບບາດນີ້ ບໍ່ໃຫ້ໄດ້ເກີບເພິ່ນ ຫວງຄືຫຍັງນີ້. ຈັບໄວ້ ຈັບໄວ້ ຈັບໄວ້. ໃຫ້ນ້ອງຫຼິ້ນດີກວ່າ ນ້ອງຈັບຊື່ໆ ໃຫ້ນ້ອງບາຍແດ່ ໃຫ້ນ້ອງບາຍວ່າຊະ. ໄປເອົາ ໃຫ້ນ້ອງເອົາເກີບພໍ່ກ່ອນ. ນີ້ ເກີບພໍ່ນີ້ ເກີບພໍ່ນີ້ ເກີບພໍ່ນີ້. ຢ່າດອກ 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 ນີ້ພໍ່ໄວ້ອະ. ຫວງ ໃຜຊິຮຽນຫວງຂອງໃຊ່ບໍ່? ມີແຕ່ເລົ່າໃຫ້ຟັງແດ່ ເນາະ ເລົ່າໃຫ້ພີ່ໃຫ້ນ້ອງຟັງແດ່ ເພື່ອເພິ່ນບໍ່ຮູ້. ຄືຕອນນີ້ຫັ້ນເດີພີ່ນ້ອງ ທາງສາວ ໂດຍ ຢ່ານ້ອງລູກ ທາງສາວຕ້າກັບບ່າວໜຸ່ມເພິ່ນໄດ້ເລີກລາກັນແລ້ວ ໄດ້ແຍກທາງກັນໄປແລ້ວເນາະ. ໂດຍ. ມີແຕ່ເຈົ້າເວົ້າໃຫ້ຂ້ອຍຟັງກັບ FC ເພິ່ນຟັງແດ່ວ່າມັນເກີດຫຍັງຂຶ້ນ. ໂດຍ. ກໍເວົ້າໄດ້ຊ່ຳເຈົ້າເວົ້າໄດ້ຫັ້ນແຫຼະເດີ. ໂດຍ. ເວົ້າໄດ້ຊ່ຳໃດກໍຊ່ຳນັ້ນເນາະ. ເລົ່າໃຫ້ຟັງແດ່ ຕົ້ນປາຍສາເຫດມັນເປັນແບບໃດ? ກ່ອນຊິປະກັນນີ້ກໍອ້າຍ ໂດຍ ໂດຍ. ປະຍ້ອນແກງຂຽດ. ແກງຂຽດ. ໂດຍ. ກາງຄືນຫານ້ອງຫາໄປກ້ານແມງຂະໜູນເນາະ. ໂດຍ ໂດຍ. ໄປກ້ານແມງຂະໜູນແລ້ວມາກາງເວັນ ແລ້ວກໍໄປຫາຂຽດອີກ ວ່າແລ້ວໄປຂຸດຈິດລໍຫັ້ນນະ ແລ້ວກໍໄດ້ຂຽດມາ ແລ້ວກໍແກງຂຽດນະ ແກງຂຽດແລ້ວ ແລ້ວບັດນີ້ຫາບໍ່ເອີ້ນຜົວກິນເຂົ້າ ຫາຜົວຫານອນກັບລູກຫາ. ໂດຍ. ນອນແລ້ວບັດນີ້ຫາ ເຮົາຫາຕຳແຈ່ວຢູ່ຊິແກງຂຽດຫາ ແລ້ວຜົວກໍລຸກມາກິນນ້ຳ ກິນນ້ຳແລ້ວກໍລົ້ມນອນລົງອີກ ຫາກນອນນີ້ກໍນອນ ບັດນີ້ນ້ອງອາຍ ເຮົາກໍບໍ່ເອີ້ນຫັ້ນນະ. ບໍ່ເອີ້ນເພິ່ນກິນເຂົ້າ ຫາກແຕ່ເຮົາກໍແບ່ງລູກຖ້ວຍໜຶ່ງ ຜົວຖ້ວຍໜຶ່ງ ແລ້ວເຮົາຫາເອົາຕິບເຂົ້າໃຫ້ລູກມາກິນໃນໂຕະນີ້ເດ້ ໃນນອກນີ້. ໂດຍ ໂດຍ. ແລ້ວກໍຜົວລະວ່າເຮົາຫາບໍ່ແບ່ງ ແລ້ວບັດນີ້ກໍໄລ່ເຮົາໜີ ໜີເດີ ວ່າມື້ນະຫາສອງເທື່ອ ຜົວໄລ່ເຮົາໜີ ແລ້ວເຮົາກໍໜີ ອ້າຍ ອຸ້ມລູກຍ່າງຕາກແດດເມືອ ກຳລັງຮອດເຮືອນນ້ອງປາ ພໍດີນ້ອງໝໍວ່າໄປໃສເມືອບ້ານ ວ່າບ່າວໜຸ່ມໄລ່ໜີ ວ່ານ້ອງໝໍກໍເລີຍບອກໃຫ້ເຮົາຫຼົບ ຫຼົບມາແລ້ວເຮົາກໍໄປຢູ່ເຮືອນນ້ອງໝໍຈົນຄ່ຳ. ໂດຍ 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 ໂດຍ. ມື້ນັ້ນນະ ກໍສາເຫດທີ່ວ່າຊິເລີກກັນກໍແນວນີ້ ອ້າຍ ຫາກແຕ່ວ່າກ່ອນໜ້ານີ້ກໍມີເລື່ອງກັນແບບວ່າ ຄວາມຂີ້ດຽດລັງອາຍຫັ້ນນະ ເວົ້າເລື່ອງຖ່າຍເນາະ ຖ່າຍຈາກຫ້ອງນ້ຳແລ້ວລາວບໍ່ໄດ້ລ້າງ. ກະນ້ຳມັນສູບເດ້ອ້າຍ ເຮົາບັດສູບກະບໍ່ທັນເນາະ ບາງທີເຮົາກະໄປຫາກິນແດ່ກະບໍ່ທັນໄດ້ຕັກຫັ້ນນະ ກະກິນເຂົ້າແລ້ວກະຊິຕັກນ້ຳ ກະເຂົ້າໄປຫ້ອງນ້ຳແລ້ວກະໄຄເຫັນຂີ້ໃນວິດຍັງບໍ່ລ້າງນະ ເວົ້າຄວາມຂີ້ດຽດເຈົ້າ. ເຈົ້າ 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 ເຈົ້າ. ແລ້ວກະເວົ້າກັບຜົວຫັ້ນກະເວົ້າອີ່ຫຼີ ວ່າໂພດລີນ້ອງໜຸ່ມ ວ່າຂີ້ກະບໍ່ລ້າງຫັ້ນນະ ເຮົາເວົ້າຫັ້ນ ແຕ່ກ່ອນຫັ້ນນະ. ໂດຍ ແຕ່ກ່ອນ ແຕ່ວ່າເຮົາລະເວົ້າຕໍ່ໜ້າໄປ ເຈົ້າຢ່າເຮັດແບບນີ້ເດີ ຕາຍໄປເຈົ້າກໍຢ່າເຮັດ ໄປຢູ່ໃສກໍຢ່າເຮັດ ອັນນີ້ເຮົາກໍເວົ້າອີ່ຫຼີອ້າຍ. ໂດຍ ໂດຍ. ລາວກໍເລີຍວ່າ ອ້າວ ກໍຢ່າຂ້ອຍ ເລື່ອງຂອງຂ້ອຍວ່າ ເຈົ້າບໍ່ຢາກຕັກແລ້ວກໍຢ່າວ່ານ້ຳ ບໍ່ຢາກເຮັດແລ້ວກໍຢ່າ ຊັ້ນນະ. ເຮົາວ່າ ອ້າວ ຄັນຂ້ອຍບໍ່ເຮັດໃຜຊິເຮັດນະ ວ່າເຮືອນເອງ. ແລ້ວຜົວກໍໂດດລົງມາກະທຳຊ່ວງ ແລ້ວກໍໄມ້ໝູໂຕໜຶ່ງກັບເງິນ 500,000 ອ້າຍ. ເຮົາມີເທື່ອໜຶ່ງແລ້ວກ່ອນຫັ້ນ. ໂດຍ. ແຕ່ຕອນນັ້ນນະຍັງບໍ່ໄດ້ປະກັນຕອນນັ້ນ. ໂດຍ ຕອນຜົວທຳຊ່ວງບໍ່ທັນໄດ້ປະດຽວ ທຳຊ່ວງຫາກ່ອນສົງການອີກ ແລ້ວກໍຫາກະເສຍໝູໃຫ້ມື້ວັນທີ 1 ຂຶ້ນເຮືອນນ້ອງໝໍເດ້ ແລ້ວບັດນີ້ກ່ອນຊິປະກັນເທື່ອທີສອງ ບັດຊິປະກັນອີ່ຫຼີມາປະຍ້ອນແກງຂຽດຫຍັງວະ. ໂອ້ຍ ດຽວຂໍຂັດໜ້ອຍໜຶ່ງ. ມີຫຍັງຕູ້ນະ? ເອົາມາໃຫ້ບໍ່? ຖາມວ່າຕຽງຖົງໜຶ່ງ. ໂອ້ຍ ສະບາຍດີເດີຕູ້ເດີ. ຖົ່ວດິນມາແຕ່ໃສນະ? ຖົ່ວດິນລູກ. ໂອ້ຍ ຍັງເອົາມາໃຫ້ຢູ່ ຂອບໃຈຫຼາຍໆເນາະ ຖົ່ວດິນມາ. ລູກບໍ່ ຢ່າເຮັດ ຢ່າເຮັດລູກ ຢ່າເຮັດ ຢ່າເຮັດ ບໍ່ເຮັດເດີ ມັນເຫ່ຍເດີ ມັນຂາດເດີນີ້. ມັນຂາດເດີນີ້. ຢ່າ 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 ລູກເອີຍ. ມີແຕ່ໃຫ້ແມ່ຈຸລີເອົາໄປໄວ້ລົດລາວກໍໄດ້ ເອົາໄປໄວ້ລົດໄປ. ຖົ່ວດິນຕົ້ມແລ້ວບໍ່ນະຕູ້? ຍັງ ຂອບໃຈເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອ້ຍ ລາວເອົາຖົ່ວດິນມາໃຫ້. ນັ່ງກິນຖ່າຍເດີ. ໃຜ? ແມ່ຊິໄປຫ້ອຍໃຫ້ຕົ້ນໄມ້ກ່ອນເບິ່ງ ມີຫ້ອຍໄວ້ນີ້. ຢ້ານ ຫາກແຕ່ວ່າ ຈັກໜ້ອຍ ແຕ່ ເອົາມາຕໍ່ກັນອີກ. ໂດຍ ບັດນີ້ພີ່ນ້ອງ ຂາດໜ້ອຍໜຶ່ງ. ຫາກວ່າບໍ່ແມ່ນຊິວ່າທໍ່ມື້ນັ້ນໄດ້ອ້າຍໄລ່ເຮົາໜີ. ໂດຍ ໂດຍ ໂດຍ. ຕອນທີ່ວ່າມາຢູ່ໃນນີ້ ດິນນີ້ນະ ກະຫຼາຍເທື່ອລະໄລ່ເຮົາໜີ ແຕ່ຕອນນັ້ນເຮົາກະເຊີຍຢູ່ ໄລ່ເຮົາໜີ ຕອນນັ້ນກະແບບກາງເວັນລາວບັດນອນຫັ້ນນະ ເຮົາບັດກວາດຂີ້ເຫຍື້ອຫັ້ນນະ ກວາດຂີ້ເຫຍື້ອ ຂີ້ເຫຍື້ອຈູດ ແລ້ວຊິແມ່ນລາວຫັ້ນນອນ ຊິແມ່ນຫງຸດຫງິດ. ກະຮ້າຍ ຮ້າຍ ກະຮ້າຍ ແລ້ວກະໄລ່ເຮົາໜີ ໜີເດີວ່າ ເຮົາກະເວົ້າກັບລາວວ່າ ເຈົ້າຫັ້ນໜີ. ໂດຍ. ລາວກະເລີຍວ່າ ອ້າວ ຂ້ອຍຊິໜີເຮັດຫຍັງວ່າ ອັນນີ້ບໍ່ແມ່ນດິນພໍ່ດິນແມ່ເຈົ້າຊື້ ລາວວ່າ. ໂດຍ ໂດຍ ໂດຍ. ເຮົາກະບໍ່ໄດ້ຕອບຫຍັງ ເຮົາກະຍ່າງໜີ. ບັດຕໍ່ມາກະໄລ່ໜີອີກອ້າຍ ເຫິງໆໄປກະໄລ່ໜີອີກຫັ້ນນະ. ແລ້ວບັດນີ້ບໍ່ເຫັນເມຍໜີຈັກເທື່ອ ແລ້ວຜົວລະເວົ້າ. ໂດຍ. ອ້າວ ວ່າຊິໜີກໍບໍ່ເຫັນໜີຈັກເທື່ອຫັ້ນນະ. ແລ້ວບັດມື້ນະຜົວໄລ່ແລ້ວກະຕັດສິນໃຈອີ່ຫຼີ ເຮົາກະ ບັດມື້ແກງຂຽດຫັ້ນ. ຄືມັນມີປາກສຽງກັນຫຼາຍເທື່ອ. ໂດຍ. ແລະທາງບ່າວໜຸ່ມນີ້ກໍບອກໃຫ້ເຈົ້າໄປ. ໂດຍ. ອອກໄປຈາກເຮືອນຫຼັງນີ້ນະ ໄລ່ໜີວ່າຊັ້ນຊະ. ໂດຍ. ພີ່ນ້ອງ ແລະ ແຕ່ວ່າຕອນນັ້ນກໍຍັງພໍອົດພໍທົນກັນໄດ້. ໂດຍ. ຍັງບໍ່ໄດ້ເຖິງຂັ້ນປະຮ້າງກັນນະ ວ່າໄດ້ກໍໄດ້. ເຮີ້ຍ ເຮີ້ຍ ອ່ະພີ່ ບໍ່ໄປຮອດໃສດອກ ເບິ່ງກັນເລີຍ. ການມາ ມາພີ່ມາ ດຶງເອື້ອຍຂຶ້ນມາ ໄປນ້ອງ. ບັດມື້ຊິປະກັນອີ່ຫຼີນັ້ນ ຍ້ອນເຈົ້າແກງຂຽດກິນແຫຼະ ເຈົ້າບໍ່ຮ້ອງລາວກິນເຂົ້າ. ໂດຍ ກໍບໍ່ໄດ້ຮ້ອງ ຄັນວ່າຜົວເນາະ ເຫັນຢູ່ນ້ອງຕຳແຈ່ວຊິກິນເຂົ້ານີ້ນະ ຊິແກງຂຽດກິນເຂົ້ານີ້ ກໍຄັນຄົນເຮົາກໍບໍ່ຄວນຖ້າໃຫ້ເອີ້ນກໍໄດ້ນະອ້າຍ. ເຈົ້າ ເຈົ້າ ເຈົ້າ. ຕ້ອງລຸກມາກິນເນາະ ເຫັນຢູ່ເດ້. ໂດຍ ໂດຍ. ບັດຄືມື້ນ້ອງແກງໜໍ່ໄມ້ອ້າຍ. ໂດຍ. ກະລາວກະນັ່ງປານນີ້ ນັ່ງສູບຢານະ. ນ້ອງກະນັ່ງຢູ່ນີ້ ກະຍໍຖ້ວຍແກງໜໍ່ໄມ້ມານີ້ ກະຍັງໃຫ້ເອີ້ນອ້າຍ. ໂອ້. ເຮົາກະບໍ່ຈັກຄຳຊິວ່ານະ ເພາະວ່າແຕ່ກ່ອນກະແບບ ບາງທີກະກິນເຂົ້າກະກິນໃຜກິນມັນເນາະ ຢູ່ສອງຄົນນະ. ໂດຍ ໂດຍ ໂດຍ. ກະຍັງວ່າບໍ່ເອີ້ນ ເຮົາກະບໍ່ເອີ້ນ ຍໍມານີ້ແຫຼະອ້າຍ. ຍໍມາໃກ້ໆ ນີ້. ໂດຍ. ຜົວກໍນັ່ງສູບຢາດອກ. ແຕ່ເກົ່າກໍຮ້ອງແນວນັ້ນບໍ່ ຫຼືວ່າຈັ່ງໃດ? ແຕ່ເກົ່າກໍ ແຕ່ເອົາກັນ ບັດຮ້ອງກໍຮ້ອງ ບັດບໍ່ຮ້ອງກໍບໍ່ຮ້ອງ. ແມ່ຈັບແຂນ ເພາະວ່າກິນເຂົ້າຫາກ ບາງທີກໍກິນຄົນລະເທື່ອ. ໂດຍ. ຖືກບາດຈາກຮ້າຍນະ ບາງຊ່ວງນີ້ເນາະ. ໂດຍ. ຊິຖືກບາດລາວຢາກຮ້າຍ. ມັນເຄີຍມີຢູ່ດອກ ບໍ່ໄດ້ວ່າຜູ້ອື່ນຜູ້ໄກ ຄືບ່າວລີເອງນີ້ກະ ມັນກະເຄີຍມີ ສົມມຸດເມຍຍໍພາເຂົ້າມາກິນຫັ້ນນະ. ໂດຍ. ແລ້ວກິນງຸບງຸບຢູ່ຜູ້ດຽວຫັ້ນນະ. ໂດຍ. ແລ້ວເມຍບໍ່ຮ້ອງ ເຮົາກະບໍ່ໄດ້ວ່າພໍພິລຶກດອກ ກະຮູ້ສຶກນ້ອຍໃຈ. ໂດຍ. ເລັກນ້ອຍທຳມະດານີ້ນະ. ເຮົາກະຊິຄິດວ່າຜົວ ເປັນຫຍັງ ຢາກແດ່ ເປັນຫຍັງເມຍຄືບໍ່ຮ້ອງອີ່ຫຍັງຊີ້ນະ ແຕ່ວ່າ ໂດຍ. ມັນມີເທົ່າເລື່ອງຊ່ຳນີ້ຊື່ໆບໍ່ ທີ່ປະກັນນະ? ໂດຍ ອ້າຍ. ໂອ້ ບໍ່ໄດ້ແມ່ນເລື່ອງໃຫຍ່ເລື່ອງໂຕຫຍັງເລີຍອັນນີ້ເນາະ ເປັນເລື່ອງບໍ່ຮ້ອງກິນເຂົ້າຊື່ ໆ. ໂດຍ. ແລ້ວກະມີປາກສຽງກັນບັດນີ້ບໍ່? ໂດຍ. ຮ້າຍກັນ ຖຽງກັນ? ບໍ່ໄດ້ຖຽງ ແບບເທົ່າຜົວຫາເວົ້າວ່າ ໜີເດີວ່ານະ ຄົນເວົ້າຫັ້ນນະ. ແຕ່ຕາບິດເຮົາກໍກິນເຂົ້າເຊີຍຢູ່ ບັດນີ້ກໍຍັງເວົ້າອີກວ່າໜີເດີວ່າ ແລ້ວບັດນີ້ເຮົາກໍໜີກໍໜີວ່າ ແລ້ວເຮົາເລີຍໄປອຸ້ມເອົາລູກເຮົານຳລາວ ລາວກໍເລີຍວ່າ ຢ່າເອົາໄປວ່າ ຂ້ອຍບໍ່ໄລ່ມັນ ຂ້ອຍໄລ່ແຕ່ເຈົ້າ ລາວເວົ້າ. ເຮົາວ່າ ເອົາໄປແລ້ວລູກຂ້ອຍ ເຮົາວ່າ. ໂດຍ ໂດຍ ໂດຍ. ກໍເທົ່າຊ່ຳນີ້ ແລ້ວກໍມື້ນັ້ນກໍບອກຜົວໄປເຮັດງານແດ່ ມື້ນັ້ນກໍຜົວເວົ້າວ່າບໍ່ ແລ້ວເຮົາກໍບໍ່ໄດ້ປ້ອຍ ບໍ່ໄດ້ດ່າ ບໍ່ໄດ້ຖຽງຫຍັງນະ ຜົວວ່າບໍ່ ແລ້ວກໍເຊີຍຢູ່. ກໍຊ່ຳນັ້ນແຫຼະ. ເອົາພີ່ອະ. ຄືແຕ່ກ່ອນຫັ້ນ ເຈົ້າເວົ້າຕອນລາວເຂົ້າຫ້ອງນ້ຳແລ້ວລາວບໍ່ລ້າງ. ໂດຍ. ແລ້ວກະເຈົ້າໄປເວົ້າລາວ ແລ້ວລາວຢາກຮ້າຍ ລາວກະໂດດຖີບເຈົ້າເທື່ອໜຶ່ງບໍ່? ໂດດ ໂດດຖີບທຳຊ່ວງນັ້ນນະ ຈັບຫາພໍດີ ເຈັບຫາພໍດີ 3 ມື້. ແບບເຮົາເຈັບໝ່ອງນີ້ນະ ໝ່ອງຜ່າຕັດນີ້ກະແບບກາງຄືນແຫຼະ ມັນປັ້ນຢູ່ນະ. ໂດຍ ໂດຍ ໂດຍ. ກະພໍດີ 3 ມື້ ເຈັບໂຕຜູ້ຖີບນະກະ. ຫາກກະເຊີຍຢູ່ ຄິດວ່າຊ່ຳນີ້ນະ ແລ້ວກະຜົວຫາຍັງຖາມເຮົາອີກ ສົມມຸດວ່າເຮົາເມືອໃສ່ຜູ້ໃຫຍ່ເນາະ ແບບໃໝ່ນະ ແລ້ວກະອອກມາ ແລ້ວຜົວກະຖາມຄືນວ່າ ຍັງຢາກໄດ້ອີກໂຕໜຶ່ງບໍ່ ລາວວ່າ. ເຮົາກະເລີຍ ຄັນເຈົ້າຊິເສຍສອງໂຕໃຫ້ຂ້ອຍກະເອົາ ເຮົາວ່າ. ໂດຍ. ນ້ອງບໍ່ຫຼິ້ນນຳ. ໂອ້ຍ ນ້ອງ. ຊະແຫຼະເນາະ. ຖອດເນາະລູກ. ແກ້ຊະ. ຢ້ານເພິ່ນຖອດ. ເອົ້າ ແລ້ວເບິ່ງຊົງນີ້. ອັດຈົບຄລິບແລ້ວບໍ່? ຍັງຢູ່ແຫຼະ ຍັງເວົ້າຢູ່ເດ້. ແກ້ລາວໄດ້ຢູ່ດອກ ບໍ່ໄດ້ປະເປີຍນະ ໄດ້ຢູ່ ແກ້ໄດ້ຢູ່. ຄາຫຼິ້ນເດີ ເດ້ໄປຫຼິ້ນ ໄປ. ໄດ້ຢາກນອນໄປຈັກນະບໍ່? ບໍ່. ໃສ່ລົດ. ໂອ້ຍ ໄປສົ່ງນົມໃຫ້ກໍໄດ້ ຂໍອະນຸຍາດ ເດີ. ໂອເຄ ໂອເຄ ບໍ່ເປັນຫຍັງ ແລ້ວຈັ່ງວ່າກັນຈັກໜ້ອຍ. ໄປສົ່ງນົມກິນນົມກ່ອນໄປ. ພີ່ນ້ອງເອີຍ ມາກໍຕອນມືດໆແດ່. ນ້ອງບໍ່ຫຼິ້ນນຳບໍ່ລູກ? ບາຍບາຍເດີ ບາຍບາຍເດີ. ນ້ອງນະ ນ້ອງຂຶ້ນໄປເອົານົມ. ນົມ. ນ້ອງຢາກກິນນົມ. ເປີດໄຟເດ້. ຕາຕີ ຕາຕີເລ່ນ. ນົມ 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 ນົມເດ້ລູກ ນົມ. ນົມ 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 ນົມ. ແລ້ວ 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 ແລ້ວ. ນ້ອງຂຶ້ນເອົານົມກິນ ນົມ ນົມລູກ. ຊິເສຍແຕ່ເຊົ້າ. ດຽວຖ້າລາວໄປເອົານົມໃຫ້ລູກກິນ ແລ້ວກະຊິຖາມລາວຕື່ມສັກເລັກສັກນ້ອຍ ພີ່ນ້ອງເອີຍເນາະ ກໍວ່າເປັນຈັ່ງໃດຈັ່ງໃດຕື່ມ ແລ້ວກະວ່າເລີຍຊິໄດ້ເດີນທາງອອກເມືອ ເພາະວ່າມັນຄ່ຳແລ້ວເນາະ ພີ່ນ້ອງເນາະ. ໂດຍໆ ຢາກນອນແລ້ວບໍ່ຈັກຫັ້ນ ເບິ່ງຫັ້ນ. ໂອ້ຍ ເດິກເດີ ເພິ່ນນອນ. ໂດຍ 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 ຂອບໃຈ ຂອບໃຈ ຂອບໃຈ. ເອົາເບິ່ງ ນີ້ໃສ່ອີກກັນຈັກໜ້ອຍ ມັດກ່ອນກໍໄດ້ ໃຈເຢັນໆ. ເຮີ້ຍ ເປັນຜູ້ສາວອີກແລ້ວບັດນີ້ເນາະ. ພີ່ນ້ອງເອີຍ ບັດນີ້ແລ້ວກໍເຖົ້າແກ່ເພິ່ນເວົ້າກັນແລ້ວ ຕົກລົງແນວໃດບັດນີ້? ກະແຕ່ກ່ອນເພິ່ນຊິເມືອແຕ່ນີ້ເນາະ ແລ້ວລາວເລີຍເວົ້າວ່າ ຂໍປ່ຽນຂໍແປງ ຄັນວ່າບອກສອນກະທາງຜູ້ໃຫຍ່ເພິ່ນກະບໍ່ບອກ ແລະ ອັນມັນຫຼາຍເທື່ອແລ້ວນະ. ແບບວ່າໄລ່ຕັ້ງແຕ່ຕອນຢູ່ນຳພໍ່ແມ່ພຸ້ນເດ້. ບອກສອນກັນຫາພໍດີສາມເທື່ອແລ້ວ. ໂອ້ ບ່າວໜຸ່ມຢາກຂໍປ່ຽນແປງ. ໂດຍ. ຍັງບໍ່ທັນວ່າຢາກປະຢາກຮ້າງປານໃດ. ໂດຍ ແລ້ວລາວຢາກປ່ຽນຢາກແປງ ແລ້ວເຮົາລະວ່າ ປ່ຽນແປງກໍບໍ່ເອົາ ເພາະວ່າຫຼາຍເທື່ອແລ້ວ. ໂດຍ ແຕ່ເກົ່າເຈົ້າກໍວ່າຊິປ່ຽນຊິແປງກໍຄືເກົ່າ. ແບບຜິດແລ້ວກໍຊິຍອມປ່ຽນຍອມແປງຫັ້ນນະ. ອັນນີ້ຫັ້ນ ເຈົ້າຕັ້ງບໍ່ໄຫວແລ້ວ ເຈົ້າເມື່ອຍອົດທົນ. ໂດຍ ເຈົ້າວ່າຍອມວ່າແຍກທາງ ໂດຍ ໂດຍ ແຍກກັນຢູ່ດີກວ່າ. ໂດຍ ແຕ່ກີ້ນະກະຜິດກັນຢູ່ ອ້າຍ ຫາກກະບໍ່ປານນີ້ນະ. ຫາກແຕ່ກ່ອນກະເຄີຍລົງໄມ້ລົງມືກັນຢູ່ ຫາກກະອົດ ເພາະວ່າເຮົາບໍ່ຢາກບາຢາກຮ້າງ. ກ່ອນຊຸມຂ້ອຍຊິອອກມາແມ່ນບໍ່? ໂດຍ ແຕ່ກີ້ກະມີເວົ້າກັນຄືກັນ. ໂດຍ. ມີ ແຕ່ກີ້ກະແບບຈົນຕີດຽວ ຈົນບີບຄໍບີບຫຍັງດຽວ. ກະລົບເອົາກັນຄືເກົ່າ ອ້າຍເວົ້າຄວາມແລ້ວລະກະ. ເຈົ້າ ເຈົ້າ. ແບບບໍ່ຫວິດຫັ້ນນະ. ຈັກເທື່ອເວົ້າກັນ ນັບໄດ້ຢູ່ບໍ່ ທີ່ຮອດເຖົ້າຮອດແກ່? ຂຶ້ນສານນີ້ກະສອງເທື່ອ. ໄປສານອີກ? ໂດຍ. ປາດໂທ້. ກະລົບເອົາກັນຄືເກົ່າ ບໍ່ຫວິດອ້າຍເອີຍ. ສານຢູ່ໃສ? ຢູ່ບ້ານນີ້ແຫຼະ. ເວົ້າອັນນີ້ເວົ້າ ໂດຍ ນີ້ ຮີດຄອງນຳບ້ານນີ້ບໍ່? ໂດຍ. ນຳບ້ານນີ້ແຫຼະອ້າຍ. ກະສອງເທື່ອ ຫາກກະລົບເອົາກັນຄືເກົ່າ ບໍ່ຫວິດ ເຮົາກະບໍ່ຫວິດອ້າຍ. ກະອົດ ອົດເອົາ ຄິດວ່າທາງນັ້ນຊິປ່ຽນຊິແປງ ແລ້ວກະ ໂດຍ ອົດຟັງໄປ. ໂດຍ ອົດຟັງໄປ. ບັດນີ້ມາຢູ່ແຕ່ສອງຄົນຜົວເມຍກະຄືເກົ່າອ້າຍ. ແຕ່ກີ້ຍັງວ່າຢູ່ກັບພໍ່ເຖົ້າແມ່ເຖົ້າ. ໂດຍ. ແລ້ວກະມັນຫາກມີດອກແນວຜິດກັນ. ໂດຍ ນີ້ກະເປັນເລື່ອງທຳມະດາ. ບັດນີ້ຢູ່ສອງຄົນຜົວເມຍເນາະ ພໍແບບວ່າມີຢູ່ມີກິນ ມີເຮືອນມີຊານຢູ່ ບັດຜົວບັດ ບໍ່ແມ່ນວ່າໃສ່ຮ້າຍປ້າຍສີແລ້ວເດ້ອ້າຍ ເຮົາເວົ້າຕາມຄວາມຈິງ. ເຈົ້າ. ກິນແລ້ວກໍນອນຫັ້ນນະອ້າຍ. ກໍແມ່ນຢູ່ ຍາມລາວໄປກໍໄປຫັ້ນນະ. ອັນນີ້ແບບວ່າຕື່ນມາເນາະ 7-8 ໂມງ ລຸກມາກິນແລ້ວກໍນອນ. ເຮົາກະໝົດຄຳຊິອົດແລ້ວ ແບບມັນຕ່າງກັນໄດ໋ອ້າຍ ແຕ່ຢູ່ສອງຄົນຜົວເມຍກັບມີລູກ. ແມ່ນໆ. ແຕ່ບໍ່ມີລູກບັດອີກກະແບບໜຶ່ງ ບັດມີລູກກະແບບໜຶ່ງ ເຮົາຄິດຫັ້ນນະ. ເຈົ້າວ່າຊິໄປໃສມັນກໍໄປຍາກແລ້ວ ບັດນີ້ເນາະ ລູກນ້ອຍ. ຄັນວ່າຢາກໄປຫັ້ນໄປນີ້ເນາະ ຍາມມື້ເຊົ້າ ຄັນວ່າຢາກໄປຫາກິນ ຕ້ອງໜຶ້ງເຂົ້າສຸກກ່ອນ ຈັ່ງໄດ້ໄປຫັ້ນນະ ມັນເສັດມັນສາຍແລ້ວກະແລ້ວແຫຼະ. ຄັນຍາມມື້ແລງ ຄັນວ່າຢາກເຮັດວຽກຕັກນ້ຳຕັກໃນ ຜົວກໍໃຫ້ກ່ອມລູກນອນຊະກ່ອນ. ເຮົາກໍບໍ່ຈັກຄຳຊິວ່າ ເນາະ. ອັນນີ້ລາວເມືອຢູ່ນຳໃຜຊະຕອນນີ້? ລາວໄປ ຢູ່ເຮືອນແມ່ລາວ. ໂອ້ ຄັນລາວຊິມາຂໍຄືນກໍບໍ່ຄືນແລ້ວ ຢ່າແລ້ວບໍ່? ໂດຍ. ມັນເມື່ອຍອົດເມື່ອຍທົນແຫຼະເນາະ. ໂດຍ. ຄຳວ່າປ່ຽນແປງນີ້ ປ່ຽນແປງນີ້ມັນຫຼາຍປ່ຽນແລ້ວນະ. ໂດຍ. ປ່ຽນກໍຍັງຄືເກົ່າ ຍັງຄືເກົ່າ. ໂດຍ. ແຕ່ກ່ອນກະບອກສອນກະ ລາວກະເວົ້າໃສ່ເຮົາອີກ ຂ້ອຍແຮ່ງຊິເຮັດກວ່າເກົ່າ ລາວວ່າ ກະຍັງເອົາກັນອີກ. ກະຍ້ອນເອງນີ້ແຫຼະບໍ່ວິດ. ຍ້ອນເຮົານີ້ແຫຼະບໍ່ວິດລາວ. ຢ່າດອກ ອົດເອົາວ່າ. ຫາກແຕ່ຕອນຢູ່ທົ່ງໄຮ່ທົ່ງນາ ບັດລາວຍັງບັດເຮັດຊ່າງແດ່ ຫາແດ່ນະ. ບັດພໍແບບວ່າເຮົາມີເຮືອນມີຊານແລ້ວ ບັດລາວບັດປ່ຽນໄປ. ຫາກລາວກໍບອກເຮົາດອກ ລາວວ່າ ເອີ ໃຈຂ້ອຍບໍ່ຄືເກົ່າແລ້ວ ລາວວ່າ. ເຮົາກໍວ່າ ເອີ ບໍ່ຄືກໍບໍ່ຄື ເຮົາວ່າ. ເຂົາເວົ້າຈົບດີຢູ່ຕິ? ໂດຍ ລາວກໍວ່າຈົບດີຢູ່ອ້າຍ. ໃຈບໍ່ຄືເກົ່າ. ໂດຍ ລາວບອກວ່າໃຈຂ້ອຍບໍ່ຄືເກົ່າ ລາວວ່າດຽວ. ເຮົາກໍເລີຍວ່າ ເອີ ບໍ່ຄືກໍບໍ່ຄື ເຮົາວ່າ. ຢ່າແຫຼະພີ່ນ້ອງ ມັນຢູ່ນຳກັນບໍ່ໄດ້ກະແຍກກັນໄປເນາະ. ໂດຍ ໄປສ້າງໄປສາ ພີ່ນ້ອງ ແຍກກັນຢູ່ ຢູ່ນຳກັນແລ້ວກະມັນມີຄວາມທຸກເດ້ ເຮັດຈັ່ງໃດຊະ ມັນກໍບໍ່ມ່ວນແຫຼະ. ໂດຍ ຢູ່ແບບເຮົາ ບາງທີເຮົາກໍບອກເນາະ ບາງທີກໍໄປນະກວ່າ ຫາຢູ່ຫາກິນ. ໂດຍ. ລູກບັດຜູ້ໃຫຍ່ຫາແມ່ນຢູ່ ກິນຫຍັງກໍກິນໄດ້ ລູກຜູ້ນ້ອຍຫັ້ນແຫຼະອ້າຍ. ພາສາບ້ານນອກເຮົາເນາະວ່າ ໄປຫາຂຽດຫາກ້ານຫາຫຍັງ. ລາວພັດບໍ່ຄ່ອຍໄປໃສ. ບໍ່ຄ່ອຍໄປ. ຢາກຢູ່ແຕ່ເຮືອນ. ໂດຍ. ໄປກໍຈົນດົນນະ ຟັງເວົ້າ. ດົນໆໄປເທື່ອໜຶ່ງ. ດົນໆເທື່ອ. ຫາກກໍບໍ່ແມ່ນວ່າລາວອັນນັ້ນໃດ ບໍ່ແມ່ນວ່າລາວດີ ບໍ່ແມ່ນວ່າເຮົາດີໄດ໋ ເຮົາກໍແບບເວົ້າຕາມຄວາມຈິງນະ. ໂດຍ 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 ກະ ບ່າວລີກໍບໍ່ໄດ້ເຂົ້າຂ້າງພຸ້ນພຽງພີ້ ພ້ອມພຸ້ນພຽງພີ້ດອກ ພີ່ນ້ອງ ກໍໃຫ້ລາວເລົ່າໃຫ້ຟັງ. ໂດຍ. ວ່າເຫດການມັນເປັນແນວໃດຫັ້ນນະ ເລື່ອງລາວເປັນແນວໃດ ຈັ່ງໄດ້ເລີກໄດ້ລາກັນ. ສຸດແລ້ວແຕ່ແລ້ວ ຕອນນີ້ກໍໄດ້ເນາະ. ໂດຍ ມັນກໍ ມັນຢູ່ນຳກັນກໍຄືເວົ້າແລ້ວ ມັນບໍ່ມີຄວາມສຸກກໍແຍກກັນ. ບາງຄົນກໍເວົ້າຢູ່ວ່າ ເອີ ແຕ່ກີ້ເປັນຫຍັງຄືອົດຢູ່ນຳກັນ. ແມ່ນ. ນະອ້າຍ ເຮົາກໍບໍ່ຮູ້ອະນາຄົດຂ້າງໜ້າ. ແມ່ນ. ຕອນທຸກຍາກລຳບາກເປັນຫຍັງຄືອົດຢູ່ນຳກັນໄດ້. ບັດພໍມີແລ້ວ ບັດເປັນຫຍັງຄືບໍ່ອົດນະ. ກະແມ່ນຄວາມເພິ່ນ ອັນນີ້ກໍບໍ່ຕິເພິ່ນ ເຮົາຜູ້ຢູ່ນີ້ແຫຼະອ້າຍ. ມັນກະຫຼາຍສິ່ງຫຼາຍຢ່າງຫັ້ນແຫຼະ. ເຮັດໄດ້ຊະ ໜຶ່ງມາບັດເຮົາບັດມີລູກເດ້ບັດນີ້. ແມ່ນ. ອ້າຍ ຄັນຜົວບໍ່ດຶງ ໃຜຊິດຶງ? ຜົວບໍ່ເຕັ້ນບໍ່ແລ່ນນະ. ກະຢ່າແຫຼະ ຢູ່ກັບລູກກັບເຕົ້ານີ້ແຫຼະເນາະ ເຮືອນຊານກໍເພິ່ນເຮັດໃຫ້. ໂດຍ. ຫຼັງບັກງາມແຫຼະ. ກະໄດ້ຢູ່ ຢາກໄປຢາກຫ່າງເຮັດໄດ້ ມັນເກີດຂຶ້ນນະ. ໃຜຖືກກໍຄົນນັ້ນຢູ່ ເຮັດໄດ້ຊະ. ໂດຍ ແຕ່ວ່າເລື່ອງດິນເລື່ອງດອນ ເລື່ອງເຮືອນເລື່ອງຊານນີ້ ມັນແບ່ງມັນແປງກັນບໍ່ໄດ້ຢູ່ແລ້ວ ເພາະວ່າເພິ່ນຊ່ອຍໃຫ້ຢູ່ເດ້. ໂດຍ. ຜູ້ໃຫຍ່ເພິ່ນ ແຕ່ວ່າລາວກໍ ບໍ່ໄດ້ຊ່ອຍໃຫ້ ບໍ່ໄດ້ເວົ້າດອກອ້າຍ ແບບເມື່ອມື້ນັ້ນກໍລາວກໍຂໍແຕ່ລົດ ຂໍລົດຈັກ ເຮົາກໍໃຫ້ລາວ. ລາວວ່າລົດຈັກລະຂ້ອຍເອົາ ແບບເວົ້າກັນນັ້ນນີ້ເດ້ ຜູ້ໃຫຍ່ເພິ່ນມາເວົ້າ. ເອີ ລົດຈັກບ່າວຈັນຊື້ໃຫ້ບໍ່? ໂດຍ. ເຮົາກໍໃຫ້ລາວ. ແຕ່ວ່າເຮືອນຊານນີ້ຫຍັງ ລາວກໍບໍ່ໄດ້ເວົ້າຫຍັງແຕ່ໃດລາວ. ບໍ່ໄດ້ເວົ້າ. ບໍ່ໄດ້ເວົ້າດອກ ເລື່ອງເຮືອນເລື່ອງຊານເລື່ອງດິນ. ເພາະວ່າຄັນວ່າຊິແບ່ງ ຊິແບ່ງກໍມັນກໍແບ່ງບໍ່ໄດ້ຢູ່ແລ້ວຫັ້ນນະ. ໂດຍ ຕົວນີ້ ມີແຕ່ລາວຂໍລົດນຳເຮົາ ເຮົາກໍໃຫ້ລາວ. ເຮົາກໍເລີຍວ່າ ເອີ ຄັນເຈົ້າເອົາລົດ ຂໍໂທລະສັບ. ເອີ ເຈົ້າເອົາໂທລະສັບຕິ? ໂດຍ ໂທລະສັບ ລົດໃຫ້ລາວ. ໂດຍ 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 ພີ່ນ້ອງເອີຍ ແຕ່ງງານຫຍັງຄັ້ງນີ້ແລ້ວເຈົ້າເນາະ? ແຕ່ງ ຈົດອັນນີ້ ຈົດອັນໃບທະບຽນສົມລົດຫຍັງຄັ້ງນີ້ບໍ່? ໂດຍ. ສີກຖິ້ມແລ້ວບັດນີ້. ໂດຍ. ເພາະວ່າຈົດມັນຕ້ອງ ຝັ່ງໄທເອີ້ນທະບຽນສົມລົດນະ. ໂດຍ ພີ່ນ້ອງເອີຍ ແລ້ວກໍມາສີກຖິ້ມແລ້ວບັດນີ້ ເອົານາຍບ້ານຍັງມາເວົ້າຄັ້ງນີ້ແລ້ວຫວາ? ໂດຍ ນາຍບ້ານ ເຖົ້າແກ່ແນວໂຮມ. ເ ຫາກແຕ່ກິນງົວມື້ວານນີ້ກະເຊີນທາງເຂົາມາກິນນຳ ກະເຂົາບໍ່ມາ. ເຊີນຜູ້ໃຫຍ່ທາງລາວຫັ້ນນະອ້າຍ. ໂດຍ ກະເພິ່ນບໍ່ມາຈັກຄົນເລີຍ. ກໍຢ່າເພິ່ນແຫຼະ. ໂດຍ ເຮົາເຊີນແລ້ວເດ້. ໂດຍ. ຊິບໍ່ຄິດຮອດລູກບໍ່ລະບໍ່? ຈັກນຳລາວເລີຍ. ໂອ້ຍ ຕາໜຸ່ມເອີຍເນາະ ຄິດຮອດກໍມາຢາມຫັ້ນແຫຼະເນາະ ເຮັດຈັ່ງໃດ ມາຢາມລູກ ນັ້ນແຫຼະກໍເມືອ ມັນກໍບໍ່ແມ່ນເລື່ອງແປກດອກ. ໂດຍ. ເລື່ອງຄົນຢ່າຮ້າງກັນນີ້ກະ ໄປ ມັນກໍມີຢູ່ປົກກະຕິຫັ້ນແຫຼະ ແຕ່ວ່າມັນ ບາງທີມັນເລື່ອງບໍ່ເປັນເລື່ອງກໍອົດເອົາກັນຊະເນາະ. ໂດຍ. ເລີກກັນຍ້ອນແກງຂຽດວ່າຊັ້ນ. ໂດຍ. ຫຍັງລູກ? ແມ່ນຫຍັງວະນີ້ຫະ ແມ່ນຫຍັງຫັ້ນຫະ? ຫຍັງ? ນ້ອງ ໄປແລ້ວ ເພິ່ນບອກວ່ານ້ອງໄປແລ້ວ ນ້ອງໄປແລ້ວຊິ. ໂທ້ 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 ໂທ້. ນ້ອງກໍຂີ້ດື້ເດ້ ຫຼິ້ນນຳເອື້ອຍນະລູກເອີຍ. ນີ້ ເອື້ອຍມາຫຼິ້ນນຳນີ້. ຕິໄປເອົາອັນນັ້ນມາໃຫ້ ອັນ ຫຼິ້ນນຳເອື້ອຍນະລູກ ໄປນຳຫຼັງລົດນະ. ນີ້ ຂີ້ດິນເດ້ຫະເດີ. ມືດລົງ ມືດລົງລະພີ່ນ້ອງເອີຍ. ມີແຕ່ຊິຫວນຕ່າວເມືອປະແລ້ວບາດນີ້. ໂດຍ. ມາແຕ່ໄທພຸ້ນ ອັນນີ້ກໍໄດ້ມາແຕ່ມຸກດາຫານ. ໂດຍ. ໄປເອົາເສື້ອຜ້ານຳແມ່ເພິ່ນ ເພິ່ນວ່າ ເອົາໄປໃຫ້ຊາວຕ້ານີ້ເດີ ຖ້າມີເວລາ. ໂດຍ. ກໍເລີຍແບ່ງແລ່ນເອົາມາໃຫ້ພີ່ເລີຍ ພີ່ນ້ອງເອີຍ. ຫຍັງລູກ ແມ່ນຫຍັງ ແມ່ນຫຍັງ ແມ່ນຫຍັງ? ເອົາໃຫ້ນ້ອງດູ ເອົາໃຫ້ນ້ອງ ເອົາໃຫ້ນ້ອງດູຫັ້ນນະ. ໃຫ້ນ້ອງນີ້ ນີ້ກັບເຂົ້າໃຫ້ນ້ອງຢູ່. ແວະຊື້ຢູ່ຮິມທາງ. ໃຫ້ນ້ອງຢູ່ຫະ ຍື່ນໃຫ້ນ້ອງຢູ່ຫະ. ນີ້ຍື່ນໃຫ້ນ້ອງຕິ. ຂອບໃຈເດີ ສະຫຼຸບ. ເອົາໄວ້ກິນເດີ ໂດຍ ໂດຍ ໂດຍ. ເອົາໃຫ້ນ້ອງໄດ້ລູກ ເຈົ້າຊິຫ່ວງອີ່ຫຍັງ ເອົາໃຫ້ນ້ອງໄດ້ລູກ. ເຈົ້າມີຢູ່ ເຈົ້າມາກິນຢູ່ເຮືອນ ບໍ່ ໃຫ້ນ້ອງເດີລູກເດີ. ນີ້ເອົາໃຫ້ນ້ອງນີ້ ໃຫ້ນ້ອງນີ້ ໃຫ້ນ້ອງເດີລູກເດີ. ເດີ ຕົບມື ຕົບມື ຕົບມື. ຂອບໃຈເພິ່ນເດີ ຂອບໃຈເດີ ໃຫ້ນ້ອງເດີລູກເດີ. ໃຫ້ນ້ອງ ໃຫ້ນ້ອງ ໃຫ້ນ້ອງກິນນະລູກເດີ. ເຜັດ ມັນເຜັດລູກ. ກິນບໍ່ໄດ້ດອກເຈົ້ານະ. ກິນໄດ້ລູກຫັ້ນ. ແກງໜໍ່ໝໍກໜໍ່ໄມ້ກິນ. ກິນກັນແນ່ນີ້. ຕຳຫອມໝາກຫຸ່ງກິນ. ຕຳຫອມໝາກຫຸ່ງໃຫ້ເພິ່ນກິນຢູ່. ກິນແລ້ວ. ແຕ່ວ່າສ່ວນຫຼາຍກໍຕິດແມ່ບໍ່? ຢູ່ນຳແມ່ບໍ່? ໂດຍ. ໂດຍລູກ ໂດຍ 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 ໂດຍ. ນ້ອງ ນ້ອງນີ້ເຫັນບໍ່? ນ້ອງນີ້ເຫັນບໍ່? ນີ້ເຫັນບໍ່? ເຫັນບໍ່? ນ້ອງນີ້ເຫັນບໍ່? ແມ່ຢູ່ ຢູ່ ພີ່ນ້ອງ ເຮັດຈັ່ງໃດຊິຫາຢູ່ຫາກິນໄດ້ແລ້ວບາດນີ້ ເຈົ້າສອງແມ່ລູກເຈົ້າ? ບາງທີກໍແມ່ນ້ອງໂມລາວເອົາໃຫ້ເດ້. ຄັນໄປກ້ານ ບາງທີນ້ອງໂມຊວນໄປກ້ານແມ່ຂະໜູນກໍໄປປະບຳລາວ. ໂອ້ ເອົາໄວ້ກິນນົມ ກິນເບິດແລ້ວບໍ່ນົມນີ້? ເບິດແລ້ວ. ເທີ ເຂົ້ານ້ຳເຈົ້າຊິເອົາໃສກິນບາດນີ້? ຍັງພໍມີຢູ່ລະວ່າເຈົ້າ? ໂດຍ ເຂົ້ານ້ຳພໍມີຢູ່. ໂອ້ຍເນາະ ບໍ່ເປືອງປານໃດດອກພີ່ນ້ອງ ສອງແມ່ລູກໜຶ່ງ ມັນເຮົາບໍ່ຢາກຊ້ຳແຫຼະ ມັນເປັນແບບນີ້ແຫຼະ. ກິນໄດ້. ກິນຢູ່ບໍ່? ໂດຍ. ໄກຢູ່ຊະ. ກິນໄດ້. ຢ້ານວ່າຄຽດ ຢ້ານວ່າ ໂອ້ ກໍທຳມະດາຕິ. ໂດຍ. ມັນເມື່ອຍແລ້ວບໍ່? ໂດຍ. ເມື່ອຍຄິດແລ້ວຕິ. ໂດຍ. ເຮົາຈົນເວົ້າໃສ່ໝູ່ອ້າຍ ແຕ່ກີ້ຫາໝູ່ ນ້ອງໝໍລາວຈົນເວົ້າ ແຕ່ເກົ່າລະເຫງົາຄືໄກ່ພາກນີ້ ໄກ່ຕິດພາກນີ້ລາວວ່າ. ກໍຍອມຮັບອີ່ຫຼີອ້າຍແຕ່ເກົ່າ. ໂດຍ ໂດຍ. ໄປກິນເຂົ້າກິນນ້ຳ ຈົນຮ້ອງຈົນໄຫ້ແຕ່ກີ້. ດຽວນີ້ບໍ່ ແບບເຮົາຄິດໃສ່ລູກເຮົາຫຼາຍກວ່າ. ແຫມາຄົບເດີລູກ ມາເດີ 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 ເດີ ເນາະ. ເອົາ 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 ມີແຕ່ກະອົດທົນຢູ່ກັບລູກນີ້ແຫຼະ ທຳມາຫາກິນໄປ ບັດນີ້ເຮືອນຊານກະມີຢູ່ມີອັນນັ້ນແຫຼະເດ້. ເຮັດຈັ່ງໃດຊັ້ນນະພີ່ນ້ອງ? ໂດຍ. ຍັງກິນນົມຢູ່ເນາະ? ໂດຍ. ນົມເຈົ້າບໍ່ ຫຼືວ່ານົມ ນົມພຸ່ນ? ນົມພຸ່ນ. ໂດຍ. ໄປ ມີແຕ່ລຸງເມືອປະເດີບັດນີ້ເດີ. ໂດຍ. ຍິນບໍ່? ໂດຍ. ລຸງຊິເມືອປະເດີ. ໂດຍ. ຢ່າ ຢ່າລູກ ກາກ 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 ນີ້ ເອົາເງິນໄວ້ຊື້ນົມກິນເດີ. ເອົາໄວ້ຊື້ນົມກິນເດີ. ເບິ່ງ ອັນນີ້ ນີ້ຂອບໃຈເພິ່ນລະ. ໂອ້ຍ ຢ່າ ຢ່າ ຢ່າເພິ່ນ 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 ຢ່າເພິ່ນດອກ ຢ່າເພິ່ນດອກ ຢ່າເພິ່ນ ມີແຕ່ຢາກໄປຢ່າງດຽວ. ໂດຍ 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 ມີແຕ່ຝາກເຈົ້າໄປເອົານ້ອງດີກວ່າ. ຢ່າ. ມາ ມາ. ເອີ ໄປເອົານ້ອງລູກແມ່ ໄປເປັນນີ້ນີ້. ເອີ ເພິ່ນມາບອກ ມາບອກວ່ານ້ອງໄປ ນ້ອງໄປ. ເອີ ເປັນຂອງແມ່ໃຈດີເພິ່ນກັບພໍ່ໃຈດີເດີ ເພິ່ນຝາກມາໃຫ້ແຕ່ຈັງຫວັດໂຄລາດ. ໂດຍ ເພິ່ນກໍແຕ່ເຫິງແລ້ວແຫຼະ ເປັນປີແລ້ວ ເພິ່ນວ່າບໍ່ມີເວລາມາສົ່ງ. ໂດຍ ມື້ນັ້ນມື້ນີ້ ມື້ນີ້ເພິ່ນມາສົ່ງແລ້ວກໍເລີຍເອົາມາໃຫ້. ໂດຍ ມີແຕ່ຝາກເຈົ້າຂອບມົກຂອບໃຈ ຂອບບຸນຂອບຄຸນເພິ່ນແດ່ເດີ ທັງ ໂດຍ ພໍ່ກັບແມ່ເພິ່ນ. ໂດຍ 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 ກໍຝາກຂອບບຸນຂອບຄຸນ ຂອບມົກຂອບໃຈພໍ່ໃຈດີກັບແມ່ໃຈດີເດີ ທີ່ ໂດຍ ທາງ ຢູ່ໃສກໍ ໂຄລາດ ຈັງຫວັດໂຄລາດ. ຈັງຫວັດໂຄລາດ ກໍຂໍໃຫ້ພໍ່ກັບແມ່ ໂດຍ ຢູ່ດີມີແຮງເດີ ທີ່ຝາກເສື້ອຜ້າມາໃຫ້ລູກ ກໍຂໍໃຫ້ສຸຂະພາບເຂັ້ມແຂງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີ ສາທຸ. ໂດຍ ຂໍຂອບບຸນຂອບຄຸນທາງອາລີຫຼາຍໆເດີ. ໂດຍ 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 ຂອບໃຈ ຂອບໃຈ ດີມີແຮງ ສູ້ໆເດີ. ໂດຍ ເຮັດຈັ່ງໃດ? ບັດເຮັດວຽກກໍປ່ອຍໄວ້ໄດ້. ເອີ ປ່ອຍຊວນ ອັນນີ້ກໍມື້ນີ້ກໍບໍ່ແລ້ວຊ້ຳ. ເອີ ເພິ່ນແອບແລ້ວກໍຢ່າ ບໍ່ຕິແຫຼະ ແມ່ລູກອ່ອນ ລາວຫຼິ້ນແລ້ວກໍເຮັດບາດນີ້. ເອີ ຮູ້ຢູ່ ເຂົ້າໃຈດີເດ້ແຫຼະ ບໍລີ. ໂດຍ ໂອ້ ມັນບໍ່ໄດ້ຕ່າງຫຍັງກັນດອກເນາະ. ເອີ ນ້ອງກໍບໍ່ດິນເດ້ນະ ໂຕຢູ່ດິນນ້ອງ. ເຮັດຫຍັງ ເຮັດຫຍັງລູກ ເຮັດຫຍັງ ເຮັດຫຍັງ ອີ່ຫຼ້າ ເຮັດຫຍັງລະ ເຮັດຫຍັງ ເຮັດຫຍັງ ເຮັດຫຍັງ? ໄປເມືອປ້ານ້ອງບັດນີ້ ເມືອປ້າ ໄປ ບາຍບາຍລູກ ບາຍບາຍ ບາຍບາຍ ເອີ ບາຍບາຍ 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 ຍຸງຄົບແກ້ມ ບາຍບາຍ ບາຍບາຍ. ເອີ ໄປ ໄປເດີ ລຸງໄປປ້າເດີບັດນີ້ເດີ. ເອີ ເອົາ ໃຈ ໃຈວ່າ ໃຈ ໃຈວ່າ ພີ່ນ້ອງ ເອົາ ເອົາ ມີເວລາຊິມາຢ້ຽມໃໝ່. ເອີ ເອົາ ເອົາ ເອົາເກີບ ເອີ ລືມເກີບ ບາຍບາຍລູກ ບາຍບາຍ. ໃຫ້ເກີບໜ້ອຍອະ. ເອີ ໃຫ້ເກີບໜ້ອຍພຸ້ນ. ໄປ ໄປ ທົ່ວບໍ່? ແມ່ນ້ອງໂມເພິ່ນຝາກໃຫ້ພີ່ນ້ອງເອີຍ ຄົນລະຖົງກັບບໍ່ຕຽງວ່າຊັ້ນ. ບາຍບາຍ ບາຍບາຍ. ໄປ ໄປ ພີ່ນ້ອງເອີຍ ບາຍບາຍ ບາຍບາຍ ບາຍບາຍ. ໄປ ພີ່ນ້ອງເອີຍ ເດີນທາງເມືອກ່ອນ ເຮົາກໍໄດ້ເອົາເສື້ອຜ້າມາໃຫ້ສາວຕ້າເພິ່ນເນາະ ຢູ່ກັບລູກຊາຍສອງຄົນລະບັດນີ້ວ່າຊັ້ນເນາະ. ປະຮ້າງກັນແລ້ວກັບບ່າວໜຸ່ມເຮົາເນາະ ກະໄປກັນບໍ່ລອດ ໄປບໍ່ຮອດຈອດບໍ່ເຖິງ ກັບປະກັນຮ້າງກັນ ກໍບໍ່ເປັນຫຍັງພີ່ນ້ອງເອີຍ ແຍກກັນໄປສ້າງໄປສາເນາະ ເຮັດຈັ່ງໃດ. ລາວກໍໄດ້ເຮືອນໄດ້ຊານເດ້ ມີຜູ້ໃຫຍ່ໃຈດີເພິ່ນເມດຕາໃຫ້ເບິດທຸກຢ່າງແລ້ວແຫຼະເນາະ ມີຄົບເບິດແລ້ວ. ທາງເຂດນ້ອງຕ້າເຮົານີ້ກໍໄດ້ ພີ່ນ້ອງກໍໜ້າຊິພໍຮູ້ຈັກກັນດີຢູ່ດອກ ເພາະວ່າເປັນເຂດທີ່ໄທເຮົາຊ່ອຍກັນດັນອີກເຂດໜຶ່ງຕັ້ງແຕ່ຫຼາຍເດືອນກ່ອນເນາະ ກໍຖືວ່າເສັດສົມບູນເບິດແລ້ວ. ແຕ່ເວລາຜ່ານໄປເພິ່ນກໍມີເລື່ອງບໍ່ເຂົ້າໃຈກັນ ຜິດໃຈກັນກັບລູກກັບຜົວ ແລ້ວກໍໄດ້ເລີກລາກັນເນາະ. ເອົາ ນີ້ກໍເປັນຂໍ້ມູນທາງສາວຕ້າເພິ່ນໃຫ້ມາ ເພິ່ນວ່າເປັນແນວນີ້ ແນວນີ້ ແນວນີ້ ຜິດກັນຍ້ອນແກງຂຽດ ແລ້ວກະກິນເຂົ້າ ຜິດກັນຍ້ອນກິນເຂົ້າ ແລ້ວບໍ່ເອີ້ນຜົວຫັ້ນແຫຼະ ແລ້ວກະມັນເກີດການນ້ອຍອົກນ້ອຍໃຈກັນ ແລ້ວຢາກຮ້າຍກັນ ກໍເປັນເລື່ອງໃຫຍ່ເລື່ອງໂຕໄປວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າທາງບ່າວໜຸ່ມຫັ້ນ ບ່າວລີກໍຍັງບໍ່ໄດ້ຄຸຍກັບລາວ. ອັນນີ້ເປັນຂໍ້ມູນທາງສາວຕ້າເພິ່ນໃຫ້ມາເນາະ. ລາວເວົ້າມາວ່າປະມານນີ້ວ່າຊັ້ນ. ໄປແນວໃດກໍແລ້ວແຕ່ນະ ຝາກເປັນກຳລັງໃຈໃຫ້ເບິດສູ່ຜູ້ທຸກຄົນ. ສຳລັບຄລິບນີ້ບ່າວລີໄປກ່ອນເນາະ ແນວໃດກໍຈັ່ງວ່າກັນໃໝ່ພີ່ນ້ອງເອີຍ. ຢູ່ດີມີແຮງເນາະ ຂອບມົກຂອບໃຈທາງແມ່ເພິ່ນຫຼາຍໆເດີ ເພິ່ນຝາກເສື້ອຜ້າມາໃຫ້ແມ່ກັບພໍ່ເພິ່ນເນາະ ທາງຈັງຫວັດໂຄລາດ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆປັງໆ ຢູ່ດີມີແຮງ ສຸຂະພາບເຂັ້ມແຂງ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປເດີເນາະ ທັງສອງທ່ານ ສາທຸ. ສຳລັບຄລິບນີ້ ບ່າວລີໄປກ່ອນແລ້ວ ຢູ່ດີມີແຮງພີ່ນ້ອງ ບາຍບາຍເນາະ.